ໄປຫຍັງ? ໄປໃໝ່ມາແລ້ວ ໄປຫຼິ້ນ ໄປຫຼິ້ນແລ້ວ. ປູເນາະ ປູເຮົາໄປຫຼິ້ນ. ປູໄປຫຼິ້ນ. ແລ້ວມັນໄດ້ແລ້ວບໍ່ບັດນີ້? ຍັງ. ມັນເບິດເທົ່າໃດໃບຫຍັງແຍະ? ນ້ອງກໍບໍ່ຮູ້ ນ້ອງໃຫ້ແຕ່ເພິ່ນ 2 ລ້ານແລ້ວ. ຮະ? 2 ລ້ານພຸ້ນໃບຫຍັງແຍະ? ປີນເລີຍຮະ? ບໍ່ແມ່ນ ຈັກເທົ່າໃດແຫຼະ ນ້ອງກໍລືມແລ້ວ. ເວົ້າດີໆ ຈັກຮອດເງິນຮອດຄຳ. ຈັກຮອດເງິນເນາະ. ເຮົາກໍລືມໄປເດ້. ນັ້ນແຫຼະ ຊິເວົ້າໃຫ້ຟັງ ເຮັດຫຍັງຫຍັງບໍ່ປຶກສາເອື້ອຍ. ແຕ່ວ່າເຮົາກໍ ເຮົາເຈັບທ້ອງມື້ນັ້ນນະ ເຮົາໄປຫາໝໍກໍເບິດ 3 ແສນ. ເປັນໄປໄດ້ເປັນເຈັບທ້ອງອັນຕູ້ລົມບໍ່? ບໍ່. ອັນຢູ່ບໍ່ຢູ່ໄປເຈັບ ມັນຂວາງ. ແມ່ນບໍ່ ມື້ດຽວໂຕວ່າ ເວົ້າວ່າແມ່ນວ່າເຈັບທ້ອງກໍໄປຕິ ແລ້ວວ່າບໍ່ມີເງິນນະ ມື້ນັ້ນບໍ່? ຄົນລະມື້ ໄປປ່ຽນທ້ອງ. ຍັງເຫຼືອເທົ່າໃດເງິນນຳໂຕໂຕນີ້? ເອົາໂຕຍັງເຫຼືອໂລດ. ເອີ ເຫຼືອແບບເບິດເລີຍ. ຮະ? ເບິດເລີຍ? ເບິດເລີຍ. ໂຕເຮັດຫຍັງເງິນບັກເທົ່າໃດລ້ານ? ເງິນ 4 ລ້ານ. ປ້າ. ຊື້ເຂົ້າເດ້ນ້ອງກະ ຊື້ເຂົ້າມັນກໍບໍ່ເບິດ ຊື້ເຂົ້າ ກັບສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ທັງຝັ່ງໄທ ແລະກະຝັ່ງລາວ ຫຼືວ່າຢູ່ທາງຕ່າງປະເທດ ພີ່ນ້ອງ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ຄອຍກົດໄລກົດແຊເນາະ ສະໜັບສະໜູນເບິ່ງຄລິບເບິ່ງໂຄສະນາໃຫ້ບ່າວວຽງແຕ່ຕົ້ນຈົນຈົບ ພີ່ນ້ອງເນາະ. ກະຍິນດີຕ້ອນຮັບທຸກໆທ່ານເນາະ ພີ່ນ້ອງເນາະ ເຂົ້າສູ່ຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍ V2 ພີ່ນ້ອງເອີຍເນາະ. ອີກເຊັ່ນເກົ່າເຊັ່ນເດີມເດ້ພີ່ນ້ອງເອີຍເນາະ ຢູ່ທາງບ້ານທາງເຮືອນເນາະ ພີ່ນ້ອງເນາະ. ຄລິບນີ້ກະບ່າວວຽງຊິອອກມາເວົ້າເນາະ ໃນການ ເຫດການເມື່ອວານນີ້ເນາະ ພີ່ນ້ອງເນາະ ກະຢຸດໄປຖ່າຍ ແລ້ວກະຢຸດຖ່າຍແລ້ວບັດນີ້ພີ່ນ້ອງເນາະ ກະເອົາມາເວົ້າໃຫ້ FC ຟັງເນາະ ພີ່ນ້ອງເນາະ ໃນຫຼາຍເລື່ອງ ໃນຫຼາຍກໍລະນີພີ່ນ້ອງເອີຍເນາະ. ເພາະວ່າ FC ຫຼາຍໆຄົນເພິ່ນກະຖ້າຟັງຢູ່ເນາະ ແລ້ວກະຢາກຮູ້ຈັກ ຢາກນູ້ນນັ້ນນີ້ຫັ້ນແຫຼະພີ່ນ້ອງເອີຍເນາະ ຢາກຮູ້ຈັກໃນເລື່ອງວ່າເພິ່ນຄຸຍກັນຫຍັງແດ່ເນາະ ພີ່ນ້ອງເນາະ ມີການເວົ້າການຈາແບບໃດເນາະ ພີ່ນ້ອງເນາະ ແລ້ວກະມີຕໍ່ຖຽງກັນບໍ່ ມີໃຊ້ອາລົມຕໍ່ກັນບໍ່ເນາະ ພີ່ນ້ອງເນາະ. ກໍຄືວ່າບ່າວວຽງຊິອອກມາເວົ້າໃນມື້ນີ້ເນາະ ພີ່ນ້ອງເນາະ ໃນມື້ວານນີ້ ເຫດການມື້ວານນີ້ເນາະ ພີ່ນ້ອງເນາະ ກະໄປຫຼາຍຄົນເນາະ ພີ່ນ້ອງເນາະ ຫຼາຍຄົນແຮງ ຢູທູບເບີຊ່ອງໃຫຍ່ໆກະຫຼາຍຄົນເຕີບພີ່ນ້ອງເນາະ ທີມງານທາງບ່າວຕຽງພີ່ນ້ອງເອີຍ ແລ້ວກະທາງນາຍບ້ານ ຫຼືວ່າທາງເຈົ້າໜ້າທີ່ເນາະ ທາງຫົວໜ້າເຂດ ຫຼືວ່າຫົວໜ້ານັ້ນເພິ່ນກະຕຳຫຼວດແດ່ເນາະ ພີ່ນ້ອງເນາະ ກະເຂົ້າໄປຫຼາຍຄົນແຮງ ແລ້ວກະເລີຍບໍ່ໄດ້ຖ່າຍຄລິບໃນຕອນທີ່ວ່າສົນທະນາເນາະ ພີ່ນ້ອງເນາະ. FC ບາງຄົນ ຫຼືວ່າແມ່ໆຜູ້ເພິ່ນຄອຍເບິ່ງເລື່ອງນີ້ຈົນບໍ່ໄດ້ກິນບໍ່ໄດ້ນອນ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຢາກເບິ່ງຢາກຮູ້ວ່າມັນຊິເປັນຈັ່ງໃດເນາະ ພີ່ນ້ອງເນາະ ແຕ່ກໍໄດ້ຮູ້ແລ້ວລະພີ່ນ້ອງເອີຍເນາະ. ວຽງກໍເລີຍເວົ້າໃຫ້ຟັງອີກເທື່ອໜຶ່ງ ກໍຄືວ່າເພິ່ນບໍ່ໄດ້ໃຫ້ຖ່າຍເນາະ ໃນບັ້ນທີ່ ໃນຂັ້ນຕອນທີ່ວ່າເພິ່ນພູດຄຸຍກັນເນາະ ພີ່ນ້ອງເນາະ ໃນຂັ້ນຕອນທີ່ວ່າເຈລະຈາກັນລະຫວ່າງທາງປາກສຽງທັງສອງກ້ຳສອງຝ່າຍເນາະ ຢ້ານວ່າທົວລົງເນາະ ພີ່ນ້ອງເນາະ ຢ້ານວ່າທົວລົງ ແລ້ວກະບາດນີ້ ແລ້ວກະເພິ່ນເລີຍໃຫ້ທາງອັນບ່າວຕຽງເນາະ ອະທິບາຍກັບເລື່ອງທີ່ເກີດຂຶ້ນ ອະທິບາຍກັບເລື່ອງທີ່ເກີດຂຶ້ນ ແລ້ວກະເລົ່າໃຫ້ອຳນາດການປົກຄອງເນາະ ທາງນາຍບ້ານເພິ່ນຟັງ ເຫດການແຕ່ເລີ່ມແລກ ແຕ່ມື້ບ່າວຕຽງເຂົ້າໄປຫານ້ອງໆເພິ່ນເນາະ ກະເລົ່າໃຫ້ຟັງ ແລ້ວກະເວົ້າເບິດທຸກສິ່ງທຸກຢ່າງເນາະ ພີ່ນ້ອງເນາະ. ບ່າວຕຽງລາວກໍເລົ່າຢ່າງລະອຽດເນາະ ເລົ່າແບບລະອຽດ ແບບບໍ່ມີນັ້ນນີ້ເລີຍເນາະ ພີ່ນ້ອງເນາະ ໃຫ້ຟັງ. ແລ້ວກໍທີມງານມາຫຍັງກໍ ຢືນຟັງເບິດຄູ່ຄົນຫັ້ນແຫຼະພີ່ນ້ອງເອີຍເນາະ. ທາງບ່າວຕຽງລາວກໍຖ່າຍຄລິບໄວ້ເປັນເພື່ອຫຼັກຖານໄວ້ຢູ່ເນາະ ວຽງເນາະ ໃນຊ່ອງຂອງລາວ ໃນຄລິບຂອງລາວເນາະ. ແຕ່ບໍ່ຮູ້ລາວຊິເອົາລົງຫຼືບໍ່ ເພາະວ່າທາງເພິ່ນວ່າໃຫ້ຖ່າຍໄວ້ເປັນຫຼັກຖານ ຢ້ານກັບຄຳເນາະ ວຽງເນາະ. ແລ້ວກະຖ່າຍໄວ້ ແລ້ວບ່າວຕຽງກໍເລົ່າຕັ້ງແຕ່ຊ່ວຍ ຕັ້ງແຕ່ພໍ່ນາງແຕ ຈົນກະທັ່ງມາຈົນຄອບຄົວຂອງ ຈຸດປະສົງແຕ່ເລີ່ມແລກກໍຄືວ່າຊ່ວຍທາງຄອບຄົວຂອງນ້ອງແຕເນາະ ມາເລີ່ມມາຈົນກະທັ່ງຄອບຄົວຂອງພໍ່ບ່າວໄລ ແມ່ນຫຍັງນີ້ ແຕ່ກ່ອນກໍມີແຕ່ວ່າໂທຂໍຄວາມຊ່ວຍເຫຼືອນຳລາວເນາະ ວຽງເນາະ ນັ້ນນູ້ນນັ້ນນີ້ ກໍໂທຂໍຄວາມຊ່ວຍເຫຼືອໄປຫາໝໍຫາຫຍັງ ກໍໂທຫາລາວ ຕອນຄ່ຳຕອນຄືນກໍໄດ້ພາມາໄປຫາໝໍເນາະ ວຽງເນາະ. ລາວກໍເລົ່າເບິດທຸກຢ່າງຫັ້ນແຫຼະພີ່ນ້ອງເນາະ ມັນກໍຖືກເບິດທຸກຢ່າງພີ່ນ້ອງເອີຍເນາະ ຖືກເບິດທຸກຢ່າງ. ແລ້ວກໍມາຟັງທາງນ້ອງໆເພິ່ນເນາະ ວຽງເນາະ ຟັງທາງນ້ອງໆເພິ່ນ ແລ້ວກໍນ້ອງໆກໍອຶໆອາໆ ອັນແຫຼະພີ່ນ້ອງເອີຍເນາະ ອຶໆອາໆ ອັນແຫຼະ ແລະທາງພໍ່ແມ່ບອກວ່ານ້ອງໆຫິວເຂົ້າ ທາງພໍ່ແມ່ບອກວ່ານ້ອງຫິວເຂົ້າ ນ້ອງໆເມື່ອຍ ມາແຕ່ເຮັດວຽກເຮັດງານເນາະ. ໃນມື້ນັ້ນນັ້ນ ບໍ່ໄດ້ໄປເຮັດວຽກເຮັດງານເນາະ ເທົ່າທີ່ເຮົາຮູ້ນະ. ໃນມື້ນັ້ນນະ ຄືວ່າມື້ຖືກມື້ທີ່ເຂົາຢຸດ ບໍ່ໄດ້ໄປເຮັດວຽກເຮັດງານ ແຄ່ວ່າໄປຕັດໄມ້ມາເຮັດຮົ້ວນັ້ນພິກຊື່ໆ ເຮັດຮົ້ວອີ່ຫຍັງບໍ ເຮັດຮົ້ວອີ່ຫຍັງບຸ ອັນທີ່ບ່າວໄລເຮັດຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກໍບໍ່ຮູ້ວ່າເພິ່ນເຮັດຮົ້ວອີ່ຫຍັງເນາະ ເມື່ອຍຫິວເຂົ້າວ່າເນາະ ພໍ່ແມ່ບອກມາແບບນີ້ ແລ້ວນ້ອງໆເຂົາກໍວ່າເມື່ອຍຫິວເຂົ້າເນາະ ພີ່ນ້ອງເນາະ. ແລ້ວກໍວ່າຍອມຜິດຍອມແມ່ນ ແລ້ວກໍເພິ່ນໃຫ້ຍໍຂັນຂໍຂະມາບ່າວຕຽງ ຂໍໂທດບ່າວຕຽງ. ທາງພໍ່ເພິ່ນກໍວ່າເມື່ອຍ ບ່າວຕຽງເຂົາເມື່ອຍ ເຂົາເມື່ອຍ. ທາງບ່າວຕຽງກໍວ່າ ບັດເຮົາເດ້ບໍ່ເມື່ອຍບໍ ຕອນຄ່ຳຕອນຄືນ ບັດເຈົ້າເດ້ຄືບໍ່ ເຮົາຄືບໍ່ເຄີຍເວົ້າວ່າເມື່ອຍຈັກເທື່ອ ເຈົ້າໂທມາຂໍຄວາມຊ່ວຍເຫຼືອ ເຮົາກໍຍັງຊ່ວຍໄດ້ ມີຫຍັງຊ່ວຍກັນໄປ ເຮົາກໍຍັງຊ່ວຍໄດ້. ແຕ່ຫາກກໍຍັງຢາກມີ ພໍ່ເພິ່ນກໍຍັງຢາກເວົ້າແນວນັ້ນແນວນີ້ຢູ່ນະພີ່ນ້ອງ ແຕ່ວ່າມັນຢູ່ກັບຫົວໜ້າເນາະ ຢູ່ກັບຫົວໜ້າອຳນາດການປົກຄອງເພິ່ນ ຖືວ່ານາຍບ້ານນີ້ເວົ້າດີ ເວົ້າມ່ວນ ເວົ້າເປັນກາງທີ່ສຸດພີ່ນ້ອງເນາະ ເພື່ອບໍ່ຢາກໃຫ້ມີການທະເລາະເທາະຖຽງກັນພີ່ນ້ອງເອີຍເນາະ. ທາງນາຍບ້ານ ທາງອຳນາດການປົກຄອງເພິ່ນນະພີ່ນ້ອງເອີຍ ຖືວ່າດີ ດີ ເຈລະຈາຢ່າງລະອຽດ ໄກ່ເກ່ຍແບບຈົບງາມເນາະພີ່ນ້ອງເນາະ. ໃຫ້ມັນຈົບໄປດ້ວຍດີ ແບບບໍ່ຢາກໃຫ້ມີຫຍັງຄ້າງຄາເນາະພີ່ນ້ອງເນາະ. ແລ້ວກະທາງນ້ອງໆກໍໄດ້ຂໍຂະມາບ່າວຕຽງໄປ ແລ້ວກໍບໍ່ຢາກໃຫ້ມີອັນນັ້ນ ແຕ່ກະຍັງຄືທີ່ທຸກຄົນເຫັນເນາະພີ່ນ້ອງເນາະ ຍັງຄືທີ່ທຸກຄົນເຫັນ ແລ້ວກະ FC ໄດ້ເຫັນເນາະ ການກະທຳ ຫຼືວ່າສີໜ້າສີຕາເນາະພີ່ນ້ອງເນາະ. ມັນກໍມີເປັນບາງຊັອດບາງຊ່ວງເນາະພີ່ນ້ອງເນາະ ທີ່ວ່າໄດ້ຖ່າຍລົງໄປໃຫ້ FC ຈະແຈ້ງ. ບາງ FC ເພິ່ນກໍວ່າສົງສານບ່າວໄລເດ້ວ່າເນາະ ບໍ່ໄດ້ຫຍັງເລີຍວ່າ ໄດ້ຕັດຊື່ອອກຈາກໃບໂສນດທີ່ດິນກັບບ້ານວ່າເນາະ ສົງສານເດ້ວ່າເນາະ. ແລ້ວກໍມີ FC ເຂົ້າໄປຄອມເມັນຕ່າງໆນານາວ່າ ສົງສານກໍໄປຊື້ໃຫ້ລາວເລີຍ ຜູ້ໃດສົງສານວ່າເນາະພີ່ນ້ອງເນາະ. ອັນນີ້ກໍແລ້ວແຕ່ຄວາມຄິດເຫັນຂອງບຸກຄົນເນາະພີ່ນ້ອງເນາະ. ກໍຄືວ່າ ເພາະວ່າເລື່ອງມັນໄປບໍ່ຄ່ອງບໍ່ງາມ ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນໂທມາສາຍຕົງເລີຍມື້ວານນີ້ພີ່ນ້ອງເນາະ ເວົ້າກັບບ່າວຕຽງ ແລ້ວກໍເວົ້າກັບທາງນາຍບ້ານເນາະ ໃຫ້ນາຍບ້ານຟັງ ເວົ້າກັບອຳນາດການປົກຄອງ ເຈົ້າໜ້າທີ່ເນາະພີ່ນ້ອງເນາະ. ເພິ່ນໂທມາ ແລ້ວກະເພາະວ່າເງິນເພິ່ນເປັນຄົນເຮັດເນາະ ເງິນເພິ່ນເປັນຄົນເຮັດ ເງິນເພິ່ນເປັນຄົນສ້າງ ເພິ່ນມອບສິດໃຫ້ ຄືວ່ານາງແຕນີ້ຍັງເປັນຜູ້ປົກຄອງເດັກນ້ອຍ ເປັນຜູ້ຫຼັກຜູ້ໃຫຍ່ ເປັນຕົວຫຼັກຕົວຕຶງນຳຫັ້ນເນາະພີ່ນ້ອງເນາະ. ຄືວ່າຍັງມີຊື່ນາງແຕຢູ່ ແລ້ວກະກັບນ້ອງໆເນາະພີ່ນ້ອງເນາະ ຍັງມີຊື່ນາງແຕຢູ່ກັບນ້ອງໆ ແຕ່ວ່າທາງນ້ອງຕຸກນີ້ໄດ້ຢູ່ເຮືອນຫັ້ນ ຖ້າວ່າໃນພາຍພາກໜ້າເນາະ ສົມມຸດວ່ານ້ອງຕຸກເລີກກັນກັບຜົວນີ້ເນາະ ເພິ່ນເຮັດບົດບັນທຶກປະຈຳວັນໄວ້ ແລ້ວກະ ທາງຜົວ ຫຼືວ່າທາງປູ່ທາງຍ່າ ຫຼືວ່າທາງອ້າຍເອື້ອຍນ້ອງນີ້ ບໍ່ສາມາດທວງຖາມໃນທີ່ດິນຕອນນັ້ນກັບເຮືອນໄດ້ເນາະ ພີ່ນ້ອງເນາະ. ເພາະວ່າມັນບໍ່ແມ່ນເປັນສິ່ງສົມສ້າງນຳກັນເນາະ ພີ່ນ້ອງເນາະ. ເປັນເງິນຂອງຜູ້ຫຼັກຜູ້ໃຫຍ່ ແລ້ວກະເວົ້າງ່າຍໆວ່າ ໄປຢູ່ເຮືອນນ້ອງຕຸກ ເວົ້າງ່າຍໆຊະເນາະ ໄປຢູ່ເຮືອນນ້ອງຕຸກ ແລະ ບໍ່ສາມາດຖາມເອົາຫຍັງໃນອັນເຫດການນີ້ໄດ້ເນາະ ພີ່ນ້ອງເນາະ ໃນເຫດການນີ້ໄດ້ ແລ້ວກະບໍ່ສາມາດທວງຖາມເອົາທຸກສິ່ງທຸກຢ່າງໄດ້ ພີ່ນ້ອງເອີຍເນາະ. ນຳເມຍ ຖ້າວ່າເລີກກັນໃນພາຍພາກໜ້າ ຖ້າວ່າເພິ່ນດູແລກັນໄປບໍ່ໄດ້. ແລ້ວກະມື້ວານນີ້ເນາະ ພີ່ນ້ອງເນາະ ແລ້ວກະໄດ້ເວົ້າ ແລ້ວກະໄດ້ບອກໄດ້ສອນເນາະ ທາງຄອບຄົວນັ້ນ ເພື່ອບໍ່ໃຫ້ຮຸນແຮງເນາະ ໃນຕໍ່ໄປໃນພາຍພາກໜ້າ ແລ້ວກະບໍ່ໃຫ້ເຮັດກັບຄອບຄົວຄົນອື່ນເນາະ ພີ່ນ້ອງເນາະ ເປັນແບບນີ້ເນາະ ພີ່ນ້ອງເນາະ. ແຕ່ຜູ້ທີ່ຂໍໂທດກໍມີແຄ່ນ້ອງໄຊຄົນດຽວເນາະ ພີ່ນ້ອງເນາະ ມື້ວານນີ້ເນາະ. ທາງນ້ອງໄດ ຫຼືວ່າປູ່ຍ່າ ຫຼືວ່າພໍ່ແມ່ນີ້ ບໍ່ໄດ້ເຫັນວ່າໃດເນາະ ພີ່ນ້ອງເນາະ ບໍ່ໄດ້ເຫັນວ່າຂໍໂທດແນວໃດແນວໃດ. ແຕ່ທາງບ່າວຕຽງລາວກໍບໍ່ໄດ້ອັນເອະໃຈແນວນັ້ນແນວນີ້ດອກ ພີ່ນ້ອງ ຫຼືຊິຂໍໂທດ ຫຼືຊິບໍ່ຂໍໂທດ ລາວກໍບໍ່ໄດ້ອັນນັ້ນຢູ່ແລ້ວ ເພາະວ່າລາວເຂົ້າໄປ ຈຸດປະສົງຂອງລາວນະ ຄືວ່າເຂົ້າໄປຕາມຜູ້ຫຼັກຜູ້ໃຫຍ່ເພິ່ນບອກ ແລ້ວກະເພື່ອໃຫ້ນ້ອງໆນັ້ນໄດ້ດີຢູ່ດີກິນດີຫັ້ນແຫຼະ ພີ່ນ້ອງເນາະ. ແລ້ວກະເລື່ອງມັນກະຈົນມາເຖິງບັດນີ້ເນາະ ພີ່ນ້ອງເນາະ ເພາະວ່າຖ້າບ່າວວຽງຄິດວ່າ ຖ້າວ່າໄປຢູ່ແຕ່ ມີແຕ່ໃນບ້ານເນາະ ຖ້າວ່າມີແຕ່ໃນບ້ານນີ້ ບໍ່ມີທັງອຳນາດການປົກຄອງທາງບ້ານອື່ນນຳ ແລ້ວກະຕຳຫຼວດນຳນີ້ ບ່າວວຽງວ່າໜ້າຈະມີປາກສຽງແຮງຢູ່ເນາະ ພີ່ນ້ອງເນາະ. ແຕ່ວ່າອັນນີ້ມັນຫຼາຍຄົນແຮງ ພີ່ນ້ອງ ມັນຫຼາຍຄົນ ຢູທູບເບີກະເຕັມເບິດເລີຍມື້ວານນີ້ເນາະ ພີ່ນ້ອງເນາະ ເຕັມເບິດເລີຍ. ແລ້ວກະທາງຜູ້ຫຼັກຜູ້ໃຫຍ່ເພິ່ນກະບໍ່ຢາກໃຫ້ເຜີຍແຜ່ໃນຄລິບເນາະ ໃນເລື່ອງມັນບໍ່ງາມເນາະ ພີ່ນ້ອງ. FC ຫຼາຍຄົນກະໃຫ້ອັດຄລິບສອກຄລິບສຽງໄວ້ແລ້ວ ພີ່ນ້ອງເນາະ. ອັນນີ້ກະຄືວ່າເຮົາຊິຂໍເວົ້າໃນເລື່ອງນີ້ ແລ້ວກະຊິຈົບເລື່ອງນີ້ນະ ພີ່ນ້ອງ ຈົບແລ້ວບາດນີ້ເນາະ. ຖ້າຜູ້ໃດຢາກທາຍເນາະ ຄືອັນທາງບ່າວລີ ບ່າວຕຽງເນາະ ລາວເວົ້າ ຖ້າຜູ້ໃດຢາກທາຍ ຫຼືວ່າຜູ້ໃດ ຜູ້ຫຼັກຜູ້ໃຫຍ່ເພິ່ນຊື້ຫັ້ນຊື້ນີ້ໃຫ້ ແລ້ວເຂົ້າໄປຢ້ຽມໄປຢາມທຳມະຊາດນີ້ ຍັງເຂົ້າໄປໄດ້. ແຕ່ວ່າຖ້າຊິໄປຖ່າຍເພື່ອຄອນເທັນ ຫຼືວ່າໃຫ້ FC ເບິ່ງອັນນັ້ນນີ້ນີ້ ຖືວ່າບໍ່ສາມາດໃຫ້ເຂົ້າໄປຖ່າຍ ເພາະວ່າຢ້ານມັນເກີດບັນຫາ ແລະ ຊິບໍ່ມີຜູ້ແກ້ເນາະ ພີ່ນ້ອງເນາະ. ເພາະວ່າແກ້ໄປເລີຍເດ້ ພີ່ນ້ອງ ມື້ວານ ແກ້ໄປໃຫ້ມັນຈົບແລ້ວ ໃຫ້ມັນຈົບ ໃຫ້ມັນວິດວາງໄປແລ້ວ ເວົ້າງ່າຍໆຊະເນາະ ໃຫ້ມັນຈົບ ໃຫ້ມັນວິດວາງໄປແລ້ວ. ເມື່ອຍ ພີ່ນ້ອງເອີຍເນາະ ເມື່ອຍນຳບ່າວຕຽງຢູ່ ພີ່ນ້ອງ ມື້ວານ ເບິດມື້ເບິດເວັນເນາະ ພີ່ນ້ອງເນາະ ຈົນຄ່ຳ ຈົນຄ່ຳ ເພື່ອຊິອັນນັ້ນ ພີ່ນ້ອງເນາະ ເພື່ອຊິລົງໂຕ ແລ້ວກໍເພື່ອຊິຈົບທຸກຢ່າງ ຈົບທຸກຢ່າງ ແລ້ວກະຈົນກະທັ່ງທາງແລ້ວທຸກສິ່ງທຸກຢ່າງເນາະ ພີ່ນ້ອງເນາະ ທຸກສິ່ງທຸກຢ່າງ ແລ້ວກະແຍກຍ້າຍກັນເມືອ ນ້ອງໆເພິ່ນ ພໍ່ແມ່ເພິ່ນກະມາ ພີ່ນ້ອງເນາະ ມື້ວານນີ້ນະ. FC ບາງຄົນເພິ່ນບໍ່ເຫັນໃນຂັ້ນຕອນຕອນຖ່າຍເດ້ ມາເບິດ ມາເບິດມາຟັງເນາະ ມາເບິດມາຟັງ. ແຕ່ກະຄືເວົ້ານີ້ ທີ່ວ່າບໍ່ໄດ້ຖ່າຍລົງໃຫ້ FC ເບິ່ງ ເພາະວ່າກະເປັນສິດຂອງທາງນາຍບ້ານ ແລະກະທາງເຈົ້າໜ້າທີ່ເພິ່ນເນາະ ພີ່ນ້ອງ. ເຮົາກະຄືວ່າໄດ້ໄປຟັງນຳນີ້ ກະຄືວ່າໄດ້ດີໃຈແຫຼະ ພີ່ນ້ອງເອີຍເນາະ ໄດ້ໄປເບິ່ງ ໄປໃຫ້ກຳລັງໃຈທາງບ່າວຕຽງເພິ່ນເນາະ ເຫັນເນາະ. ຫຼາຍຄົນ ຄືລາວກະຊິອັນນັ້ນໄດ້ເຕີບເດ້ ມີຄົນໄປນຳເນາະ ພີ່ນ້ອງເນາະ ມີໝູ່ມີຄູ່ທີມງານເຮົາໄປຟັງນຳກັນນັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າຈົບໄປດ້ວຍດີໃນຂັ້ນຕອນນີ້ເນາະ ພີ່ນ້ອງເນາະ ຈົບໄປດ້ວຍດີ. ໃນເລື່ອງແບບນີ້ກະເປັນອຸທາຫອນຂອງທີມງານສາຍບຸນເນາະ ພີ່ນ້ອງເນາະ ເປັນອຸທາຫອນຂອງທີມງານສາຍບຸນ ທີ່ວ່າໄດ້ເຂົ້າໄປອັນ ຮຽບຮ້ອຍ ພີ່ນ້ອງເອີຍເນາະ. ນີ້ໄດ້ເຂົ້າໄປແລ້ວຈົບບັນຫາເລື່ອງນີ້ເກີດຂຶ້ນ ເພາະວ່າທາງບ່າວຕຽງເອງລາວກະ ຕົວທີ່ລາວຖ່າຍໄວ້ນັ້ນ ລາວບໍ່ໄດ້ເອົາລົງພີ່ນ້ອງເອີຍເນາະ ໂຕທີ່ວ່າລາວຖ່າຍໄວ້ໃຫ້ FC ເບິ່ງ ລາວບໍ່ໄດ້ເອົາລົງ ເພາະວ່າລາວກໍຊິຖ່າຍໄວ້ເພື່ອເປັນຫຼັກຖານຫັ້ນແຫຼະ ຖ່າຍໄວ້ເພື່ອເປັນຫຼັກຖານ ແລ້ວກໍບໍ່ຢາກໃຫ້ມັນມີບັນຫາເນາະ ໃນພາຍພາກໜ້າ ໃນພາຍຫຼັງທີ່ມັນຈະເກີດຂຶ້ນ. ລາງເທື່ອຫຼາຍພາຫຼາຍປີມາ ມັນຍ້ອນແຍ້ງກັບຄືນມາ ແລ້ວກໍເຮົາຊິໄດ້ເອົາຄລິບວິດີໂອເນາະ ທຸກຢ່າງທຸກຂັ້ນຕອນໄວ້ເປັນຫຼັກຖານຫັ້ນແຫຼະພີ່ນ້ອງເນາະ. FC ວ່າຢ້ານພາດຫັ້ນນະ FC ວ່າ ໂອ້ຍ ລະດັບບໍ່ຕຽງນີ້ບໍ່ມີພາດດອກພີ່ນ້ອງເອີຍເນາະ. FC ວ່າຢ້ານພາດວ່າເນາະ ຕ້ອງຖ່າຍໄວ້ເດີວ່າເນາະ. ບໍ່ພາດພີ່ນ້ອງເອີຍ ບໍ່ພາດ. ທາງບໍ່ວຽງເອງກໍໄປນຳຢູ່ ມື້ວານນີ້ເພິ່ນກໍຖ່າຍຢູ່ເນາະ ພີ່ນ້ອງເນາະ ຖ່າຍໄວ້ເພື່ອໃຫ້ຜູ້ຫຼັກຜູ້ໃຫຍ່ເພິ່ນກໍອາດຈະຂໍເບິ່ງເນາະ ໃນການເຈລະຈາ ຫຼືວ່າຂໍເບິ່ງໃນຄລິບ ເຮົາກໍສົ່ງຄລິບໃຫ້ຜູ້ຫຼັກຜູ້ໃຫຍ່ເບິ່ງ. ເຖິງວ່າເຮົາຖ່າຍໄວ້ ເຮົາບໍ່ໄດ້ລົງເຜີຍແຜ່ໃນໂລກໂຊຊຽວ ກໍເຮົາສົ່ງໃຫ້ຜູ້ເຈົ້າຂອງເງິນເພິ່ນເບິ່ງ ກໍຍັງດີເດ້ ເພາະວ່າເຮົາໄດ້ເຮັດໜ້າທີ່ເຮົາໄດ້ຮຽບຮ້ອຍພີ່ນ້ອງເອີຍເນາະ ເຮັດໜ້າທີ່ແບບຮຽບຮ້ອຍ ທຸກສິ່ງທຸກຢ່າງ. ຈັ່ງໃດກໍເບິ່ງຊົມນຳກັນ ເພາະວ່າໃນຄລິບນັ້ນ ແລ້ວກໍເຫັນ ເພາະວ່ານ້ອງຕຸກແລ້ວຈາກທາງຜູ້ຫຼັກຜູ້ໃຫຍ່ເພິ່ນທັນໄດ້ເລີກ ກໍເພິ່ນແລ້ວຫັ້ນ ແລ້ວກໍເພິ່ນກໍເມືອເລີຍກັບຜົວເພິ່ນມື້ວານນີ້ເນາະ ພຽງເນາະ ເພິ່ນກໍເມືອເລີຍ ບໍ່ໄດ້ອັນຢູ່ຕໍ່ ແລ້ວກໍທາງບໍ່ຕຽງໄດ້ພາເອື້ອຍໄປເນາະ ພຽງເນາະ ໄດ້ພາເອື້ອຍໄປຫາຢູ່ພີ່ນ້ອງເອີຍເນາະ ມື້ວານ ທາງນ້ອງແຕລາວໄປຫາຢູ່ບ້ານເຂົາບໍ່ເຈ. ບໍ່ ຍັງກັນ ແນມນ້ອງກະແຕບັດຢູ່ ແລ້ວເພິ່ນມາໜ້ອຍໜຶ່ງ ເພິ່ນຍັງກັນເຮືອນນີ້. ຂ້ອຍມາເດືອນຫຍັງກໍມາຕອນນັ້ນ ປະມານຢູ່ 2-3 ເດືອນນີ້ແຫຼະ ເພາະວ່າເຮົາມາເຮົາກໍຮູ້ເນາະ ມາທ້ອງເພິ່ນໃຫຍ່. ນາງນ້ອຍອິນເດຍຈັກປີເອີຍ? ປວດຫົວຕັ້ງແຕ່ມື້ວານມື້ຊືນນີ້. ຕາມເບິ່ງນ້ອງເພິ່ນອີກເນາະ ເປັນຫ່ວງນີ້ແຫຼະ. ເຈົ້າໃຫ້ 6 ເດືອນເນາະ ຍັງອີກ 3 ເດືອນເນາະ ເປັນ 11 12. ຄືວ່າມາເບິ່ງ ຍັງເຫຼືອເທົ່າໃດເງິນ? ເວົ້າຕົງໆ ເງິນນັ້ນນະ ໄປແລ່ນໃບນັ້ນນ້ອງແດ່. ໃບຫຍັງ? ໃບນັ້ນນະ. ໄປແລ່ນແລ້ວ. ປູ່ເນາະ ປູ່ເຮົາໄປແລ່ນ. ປູ່ໄປແລ່ນ. ແລ້ວມັນໄດ້ແລ້ວບໍ່ບັດນີ້? ຍັງ. ມັນເບິດເທົ່າໃດໃບຫຍັງແຍະ? ນ້ອງກໍບໍ່ຮູ້ ນ້ອງໃຫ້ແຕ່ເພິ່ນ 2 ລ້ານແລ້ວ. ຮະ? 2 ລ້ານພຸ້ນໃບຫຍັງແຍະ? ຕີນເລີຍເຮົາ. ບໍ່ແມ່ນ ຈັກເທົ່າໃດແຫຼະ. ນ້ອງກໍລືມແລ້ວ. ເວົ້າດີໆ ຈັກຮອດເງິນຮອດຄຳ. ເຮົາກໍລືມໄປເດ້. ນັ້ນແຫຼະ ຊິເວົ້າໃຫ້ຟັງ ເຮັດຫຍັງຍັງບໍ່ປຶກສາເອື້ອຍ. ຊ່າງວ່າເຮົາກໍ ເຮົາເຈັບທ້ອງມື້ນັ້ນນະ ເຮົາໄປຫາໝໍກໍເບິດ 3 ແສນ. ເປັນໄປໄດ້ເຈັບທ້ອງອັນຕູ້ລົມບໍ່? ບໍ່. ຢູ່ບໍ່ຢູ່ກໍເຈັບ. ມັນຂວາງ. ແມ່ນບອກມື້ດຽວໂຕວ່າ ເວົ້າວ່າແມ່ນວ່າເຈັບທ້ອງກໍໄປຕິ ແລ້ວວ່າບໍ່ມີເງິນນະ ມື້ນັ້ນບໍ່? ຄົນລະມື້ ໄປເຕືອນທ້ອງ. ຍັງເຫຼືອເທົ່າໃດເງິນນຳໂຕໂຕນີ້? ເອົາໂຕຍັງເຫຼືອໂລດ. ເອີ ເຫຼືອແບບເບິດເລີຍ. ຮະ? ເບິດເລີຍ? ເບິດເລີຍ. ໂຕໄປເຮັດຫຍັງເງິນບັກເທົ່າໃດລ້ານ? ເງິນ 4 ລ້ານ. ປ້າ. ຊື້ເຂົ້າເດ້ນ້ອງກະ ຊື້ເຂົ້າມັນກໍບໍ່ເບິດ ຊື້ເຂົ້າໄດ້ສອບ ແມ່ນໄດ້ຫ້າສອບຫົກສອບບໍ່ວະ? ຊື້ກິນໄດ້ແລ້ວ. ບໍ່ຕຽງເຖິງກັບອຶ້ງພີ່ນ້ອງເອີຍເນາະ. ເງິນອັນທາງເຂົາບໍ່ຕ້າກໍຄືບໍ່ຈິດເນາະພີ່ນ້ອງ ເອົາໄປໃຫ້ໄວ້ເພື່ອອັນ ໄວ້ເພື່ອຈະຄອດລູກຄອດຫຍັງນີ້ແຫຼະພີ່ນ້ອງເນາະ ໃນຕໍ່ໄປ. ແລ້ວກະເບິດແລ້ວບາດນີ້ເນາະ ຖືວ່າເບິດແລ້ວເງິນໃນຈຳນວນນັ້ນ ຄືວ່າມີແຕ່ວ່າໃຫ້ເຂົາຫາລ້ຽງປາກລ້ຽງທ້ອງເຂົາເອງບາດນີ້ເນາະ ພຽງເນາະ. ເຂົາຫາລ້ຽງປາກລ້ຽງທ້ອງກໍຄືວ່າເງິນຢູ່ເຮືອນນັ້ນບໍ່ມີແຫຼະບາດນີ້. ນ້ອງຕຸກວ່າບໍ່ຈັກຮອດເງິນເດ້ພີ່ນ້ອງ ຍັງນ້ອຍແຮງເນາະ ບໍ່ຈັກຮອດເງິນ. ອັນນີ້ແຫຼະພີ່ນ້ອງເອີຍເນາະ ຄືທາງນາຍບ້ານເພິ່ນບອກຫັ້ນແຫຼະ ພາະວ່າທາງນາຍບ້ານ ຫຼືວ່າທາງອຳນາດການປົກຄອງເພິ່ນດຽວເບິ່ງເພິ່ນກໍຮູ້ນະ ເພິ່ນຮູ້ເບິດວ່ານ້ອງຕຸກຍັງນ້ອຍແຮງ ບໍ່ຈັກຫຍັງ ການໄປການມາ ການຍ່າງການຫຍັງ ບໍ່ເຫັນວ່າຄົນແປກໜ້າແປກຕາມາ ບຶນເບິ້ນບຶນບັ້ນ ກໍເຂົາ ເພິ່ນເບິ່ງເພິ່ນກໍຍັງຮູ້ ເພິ່ນເວົ້າອອກມາເບິດ ແລ້ວກໍຕ້ອງໃຫ້ທາງຄອບຄົວນີ້ມັນມີ ປູ່ຍ່ານີ້ຕ້ອງມີສິດດູແລຢູ່ແລ້ວພີ່ນ້ອງເນາະ ເພາະວ່າມັນເປັນລູກໃພ້ເພິ່ນເນາະ ເຫັນເນາະ ວ່າທາງປູ່ຍ່າເພິ່ນນີ້ບໍ່ຢາກດູແລເນາະ ທີ່ວ່ານັ້ນ ຖ້າວ່ານັ້ນ ມັນເປັນອັນນັ້ນ ຖ້າວ່ານ້ອງໆເຂົາກັບມານີ້ ກໍຄືວ່າທາງນ້ອງຕຸກນ້ອງໄຊນີ້ຕ້ອງເປັນຄົນດູແລ ເພາະວ່າມັນເປັນນ້ອງຂອງນ້ອງຕຸກເນາະ ເຫັນເນາະ ທີ່ດິນໂຕນັ້ນກໍເປັນທີ່ດິນຂອງເຂົາເນາະ ເຫັນເນາະ. ນີ້ແຫຼະພີ່ນ້ອງເອີຍເນາະ ຍັງບໍ່ຮູ້ຈັກຫຍັງເລີຍພີ່ນ້ອງເອີຍເນາະ ເອົາລູກເອົາຜົວແຫຼະ ເງິນຄຳກໍບໍ່ຮູ້ ເພາະວ່າໃຫ້ຜົວເປັນຄົນເກັບ ຕອນຜູ້ຫຼັກຜູ້ໃຫຍ່ໃຫ້ກໍມີແຕ່ວ່າໃຫ້ຜົວເປັນຄົນເກັບ ເອົາເງິນໃຫ້ເທື່ອພັນເທື່ອໃດຕອນນັ້ນເນາະ ຫຼາຍຄົນຢູ່ເອົາໄປໃຫ້ຕອນນັ້ນ ຜູ້ນັ້ນແດ່ຜູ້ນີ້ແດ່ເນາະ ພຽງເນາະ ເບົາຄຳເບົາຫຍັງແດ່ ເອົາເງິນໄປໃຫ້ຕອນນັ້ນກໍມີແຕ່ວ່າຜົວເປັນຄົນເກັບໄວ້ ເຂົ້າເພິ່ນກໍຊື້ໄປໃຫ້ນຳຊ່ວງນັ້ນເນາະ ເອົາເງິນໃຫ້ໄປຊື້ເຂົ້າ ແລ້ວລາວກໍວ່າຊື້ເຂົ້າອີກ ລາວກໍນັ້ນອີກເນາະ ພຽງຈົນງົງພຸ້ນແຫຼະພີ່ນ້ອງ ກັບເງິນກັບຄຳຂອງເຈົ້າເນາະ. ມີແຕ່ວ່ານີ້ແຫຼະພີ່ນ້ອງ ຕ່າງຄົນຕ່າງຢູ່ບາດນີ້ເນາະ ພີ່ນ້ອງເນາະ ກໍຊິຈົບໃນຄລິບນີ້ ຕ່າງຄົນຕ່າງຢູ່ ແລ້ວກໍບໍ່ມີໃຜໄປຖ່າຍແລ້ວລະບາດນີ້ເນາະ ພີ່ນ້ອງເນາະ ຄືຊິບໍ່ມີໃຜໄປຖ່າຍ ທັງບ່າວຕຽງລາວກໍເມື່ອຍແລ້ວ ລາວກໍຊິບໍ່ຂໍບຸນແລ້ວ ມີແຕ່ວ່າໃຫ້ເຂົາລ້ຽງ ເພາະວ່າເຮືອນກໍມີແລ້ວ ດິນກໍມີແລ້ວ ໃຫ້ເຂົາຫາລ້ຽງຕົວເອງບາດນີ້ເນາະ ພີ່ນ້ອງເນາະ ປູກອ້ອຍປູກຫຍັງຕາມທີ່ເພິ່ນເຄີຍເນາະ ພີ່ນ້ອງເນາະ ຕ່າງຄົນຕ່າງທຳໜ້າທີ່ຂອງເຈົ້າຂອງ ໃຫ້ຫາເຮັດວຽກເຮັດງານອື່ນເນາະ ພີ່ນ້ອງເນາະ. ທາງນ້ອງແຕນ້ອງຫຍັງເພິ່ນກໍໄປປັບຄວາມເຂົ້າໃຈດີທີ່ສຸດພີ່ນ້ອງ ບ່າວຕຽງເຮັດຖືກຕ້ອງທຸກຢ່າງ ລາວພານ້ອງແຕກັບນ້ອງຕຸກໄປປັບຄວາມເຂົ້າໃຈກັນເນາະ ທຸກຂັ້ນຕອນເນາະ ພີ່ນ້ອງເນາະ ເຖິງວ່າຈະຢູ່ໃກ້ຢູ່ໄກກໍມີແຕ່ວ່າພະຍາຍາມໃຫ້ໂທຫາກັນເນາະ ພີ່ນ້ອງເນາະ ເພື່ອສາຍສຳພັນເອື້ອຍນ້ອງເນາະ ພີ່ນ້ອງເນາະ ບໍ່ໃຫ້ປະໃຫ້ຖິ້ມກັນຫັ້ນແຫຼະພີ່ນ້ອງເນາະ. ວ່າຊິຢູ່ໃສຢູ່ໃສແນວໃດກໍເປັນເອື້ອຍເປັນນ້ອງກັນນີ້ ໃຫ້ຮັກໃຫ້ແພງກັນດີທີ່ສຸດພີ່ນ້ອງເນາະ. ຍາມເຈັບເປັນເຢັນອຸ່ນ ຫຼືວ່າຕົກທຸກໄດ້ຍາກມາກໍມີແຕ່ເອື້ອຍແຕ່ນ້ອງຫັ້ນແຫຼະແລ່ນເບິ່ງກັນເນາະ ພຽງເນາະ. ໃນເມື່ອເລື່ອງມັນເກີດຂຶ້ນ ໃຜກໍບໍ່ຢາກໃຫ້ມັນເກີດເນາະ ພຽງເນາະ. ມັນໄດ້ເກີດແລ້ວກໍຢ່າມັນພີ່ນ້ອງເອີຍເນາະ ປ່ອຍໄປ. ມີແຕ່ວ່າຄລິບນີ້ບ່າວວຽງເອງກໍຊິໄດ້ຈົບໄວ້ ແລ້ວກໍຊິລ່ຳລາພໍ່ແມ່ພີ່ນ້ອງໄປ ກໍໄປຫາຖ່າຍຄລິບທາງອື່ນບາດນີ້ເນາະ ກໍຄືຊິບໍ່ໄດ້ມີຄລິບນີ້ແລ້ວລະພີ່ນ້ອງເອີຍເນາະ. ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ຖ້າວ່າມີ FC ຢາກເບິ່ງກະຄວາມເຄື່ອນໄຫວແມ່ນຫຍັງກະ ຖ້າບ່າວຕຽງລາວຊິເວົ້າຫຍັງກະມີແຕ່ເບິ່ງໃນຊ່ອງບ່າວຕຽງເນາະ ພຽງເນາະ ອະທິບາຍໃຫ້ຟັງເນາະ ພຽງເນາະ. ສຳລັບຄລິບນີ້ບ່າວວຽງເອງກໍຊິລ່ຳລາໄປກ່ອນເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.